ສະບາຍດີ ສະຫວັດດີພີ່ນ້ອງທຸກຄົນເນາະ. ກະຫ່າງຫາຍຈາກການຖ່າຍຄລິບ ຫຼືວ່າການເຮັດຄລິບລົງຢູທູບຫຼາຍເດືອນນະພີ່ນ້ອງ. ຄືມື້ນີ້ບ່າວເຈີກະມີເລື່ອງລາວຊິມາແຈ້ງເນາະ ສຳລັບການເຮັດຢູທູບເນາະທຸກຄົນເນາະ. ບ່າວເຈີໄດ້ເຮັດຢູທູບມາຕັ້ງແຕ່ປີ 2022 ເນາະ 22 23 ທຸກຄົນ ເຊິ່ງຜ່ານມາຫຼາຍປີເນາະ. ກະບໍ່ໄດ້ດັງດອກເນາະທຸກຄົນເນາະ ເນື່ອງຈາກວ່າເຮົາກະບໍ່ມີຄົນຊັບພອດອີ່ຫຍັງຕ່າງໆເນາະ. ແລ້ວເຮົາເຮັດໄປສັກພັກໜຶ່ງແລ້ວ ຈົນຜ່ານກົດເບິດທຸກຢ່າງເນາະ ມີຜູ້ຕິດຕາມ 1000 ຄົນເນາະພີ່ນ້ອງ ແລ້ວກະການຮັບຊົມ 4000 ຊົ່ວໂມງເນາະ ຜ່ານເບິດ. ແລ້ວທີນີ້ມັນກະມີຍອດຫຼຽນເຂົ້າມາໃນຊ່ອງຂອງເຮົາເນາະ ໃນຄລິບທີ່ເຮົາໄດ້ທຳການຖ່າຍຄລິບໂພສລົງໄປ ແລ້ວເກີດບັນຫາທຸກຄົນ ຫຼືວ່າເປັນຄວາມຜິດພາດຂອງບ່າວເຈີເອງເນາະ ຜິດພາດແບບຍິ່ງໃຫຍ່ເດີທຸກຄົນ. ຄືອີເມວທີ່ບ່າວເຈີໃຊ້ໃນການຂໍພິນ ໃນການສະໝັກບັນຊີເນາະ ບັນຊີແອັດເຊັນ ມັນບໍ່ຜ່ານເນາະທຸກຄົນເນາະ. ແລ້ວພິນ ແລ້ວເງິນທີ່ເຮົາໄດ້ ມັນບໍ່ເຂົ້າ ຫຼືວ່າມັນບໍ່ເຊື່ອມກັນອີ່ສັງສັກຢ່າງເນາະ ບ່າວເຈີກະບໍ່ເຂົ້າໃຈເນາະ ກະບໍ່ມີປະສົບການເນາະພີ່ນ້ອງ. ກະເລີຍຫາອີເມວຕົວໃໝ່ເນາະ ຊຶ່ງຕັ້ງຂຶ້ນມາໃໝ່ເນາະ ແລ້ວໄປສະໝັກ ຂໍພິນທຸກຄົນ ບັນຫາຢູ່ທີ່ການຂໍພິນເນາະ. ຫຼາຍເດືອນ ໜ້າຈະປະມານ 4-5 ເດືອນໄດ້ເນາະທຸກຄົນເນາະ 4-5 ເດືອນ ຈົນກວ່າຈະມາເຖິງມື້ນີ້ເນາະ ກະຄືມື້ທີ່ພິນມາເນາະທຸກຄົນເນາະ. ນີ້ ອັນນີ້ເປັນພິນຂອງບ່າວເຈີເອງເນາະທຸກຄົນເນາະ ທີ່ຢູ່ ຊື່ຖືກຕ້ອງເບິດເນາະ ໃສ່ຖົງໄວ້ຢ່າງຄັກແນ່ພີ່ນ້ອງ ເພາະວ່າລອບທີ່ແລ້ວເຮົາພາດເນາະ ກະຄືເຮົາໄດ້ພິນມາແລ້ວ ແຕ່ລອບທີ່ແລ້ວ ແຕ່ວ່າອີເມວຕົວນັ້ນມັນບໍ່ຜ່ານເນາະ ບັນຊີມັນບໍ່ຜ່ານ. ໂອ້ ທຸກຄົນເອີຍ ຍັງບໍ່ຍອມເນາະ ເຮົາກະຫາອີເມວຕົວໃໝ່ມາເຮັດ ເຮົາເຮັດເອງເບິດເນາະ ອາດຈະມີການເບິ່ງນຳຢູທູບນີ້ແຫຼະເນາະ ຫຼາຍໆອາຈານເພິ່ນກະສອນເນາະ ບ່າວເຈີກະໄດ້ເຂົ້າໄປເບິ່ງ ແລ້ວກະມາທຳຕາມ. ສ່ວນການຢືນຢັນຕົວຕົນເນາະ ຂອງຄົນລາວເຮົາທີ່ມາທຳງານຢູ່ປະເທດໄທເນາະ ຜູ້ໃດທີ່ເຮັດຄລິບລົງຢູທູບເນາະ ໃຜມີບັດ MOU ເນາະ ກະງ່າຍເນາະທຸກຄົນເນາະ. ແຕ່ ນະຕອນນັ້ນບ່າວເຈີກະມີບັດສີຊົມພູເນາະ ບ່າວເຈີກະເລີຍໃຊ້ບັດສີຊົມພູໃນການຢືນຢັນຕົວຕົນເນາະທຸກຄົນເນາະ. ກະໄດ້ຄືກັນເນາະພີ່ນ້ອງເນາະ ຜ່ານເນາະ. ມັນກະຊິມີຫຼາຍຢ່າງເນາະ ມີໜັງສືເດີນທາງກະຄືພາສປອດເນາະ ແລ້ວກະບັດປະຊາຊົນ ແລ້ວກະໃບຂັບຂີ່ທີ່ເຮົາຈະນຳໄປຢືນຢັນຕົວຕົນເນາະທຸກຄົນເນາະ. ປະມານນີ້ເນາະ ເທົ່າທີ່ບ່າວເຈີເຄີຍເຮັດມາເນາະ. ສຸດທ້າຍມື້ນີ້ມັນກະມາເຖິງເນາະພີ່ນ້ອງເນາະ ແຕ່ຕິດບັນຫາອີກ ບໍ່ຮູ້ວ່າບ່າວເຈີບໍ່ໄດ້ລົງຄລິບດົນຫຼືບໍ່ເນາະ. ດຽວບ່າວເຈີຂຶ້ນຮູບໃຫ້ເບິ່ງພີ່ນ້ອງ. ນີ້ ຫຼັງບ້ານເຮົາມັນຊິຂຶ້ນມາເປັນແບບນີ້ເນາະ ມັນຜິດປົກກະຕິ ກະຄືປົກກະຕິແລ້ວມັນຊິຂຶ້ນຍອດຫຼຽນ ຍອດຫຼຽນເນາະທຸກຄົນ ຂຶ້ນມາເປັນຍອດເງິນທີ່ຄລິບເນາະ ແຕ່ລະຄລິບຂອງເຮົານີ້ ເຮົາຖ່າຍລົງໄປ ມັນຊິຂຶ້ນມາລວມກັນຢູ່ນີ້ເນາະ. ແຕ່ວ່າມັນຫຼາຍເດືອນເນາະທຸກຄົນເນາະ ບໍ່ໄດ້ລົງຄລິບ. ໂອ້ ທຸກຄົນເອີຍ ບ່າວເຈີກະຫວັງວ່າການຖ່າຍຄລິບ ຫຼືວ່າການເຮັດຢູທູບ ຊິພໍມີລາຍໄດ້ເນາະທຸກຄົນເນາະ ຄ່າກັບເຂົ້າກັບນ້ຳ ເພາະວ່າເຮົາກະມາທຳງານໃນປະເທດໄທເນາະ ກະຢາກມີລາຍໄດ້ເສີມ ກະເລີຍລອງເຮັດເບິ່ງເນາະທຸກຄົນເນາະ. ກະຕັ້ງໃຈຢູ່ເນາະ ແລກໆ ໂອ້ ຕັ້ງໃຈແຮງເນາະທຸກຄົນເນາະ ຕັ້ງໃຈເຮັດ. ຕ່ຫຼັງໆມາມັນຕິດບັນຫາຫຼາຍຢ່າງເນາະ ກໍຄືເລື່ອງຂອງຜິດນີ້ແຫຼະເນາະ ຈົນເຮັດໃຫ້ເຮົາກະໃຈອອກ ແລະກະເບິດໄຟໃນການຖ່າຍຄລິບ ບໍ່ມີແຮງບັນດານໃຈໃນການຖ່າຍຄລິບລົງນະ ກໍຄືພະຍາຍາມຂໍພິນຢ່າງດຽວນະ ເພາະວ່າຍອດຫຼຽນ ຍອດເງິນນີ້ເຮົາມັນກະມີເນາະ ໃນບັນຊີ ມັນມີໃນບັນຊີແລ້ວເນາະທຸກຄົນເນາະ 100 ກວ່າຫຼຽນພີ່ນ້ອງ. ບ່າວເຈີກໍໄດ້ຄິດວ່າຖ້າມັນບໍ່ໄດ້ນີ້ ຖ້າເກີດເຮົາເຮັດໄປເລື້ອຍໆນີ້ ຖ້າມັນບໍ່ໄດ້ ມັນກະຊິເມື່ອຍໄປຊື່ໆເນາະທຸກຄົນເນາະ ຈົນແບບມັນໄດ້ມາເນາະທຸກຄົນເນາະ ປະມານມື້ຊືນເນາະ ມັນມາປະມານມື້ຊືນເນາະທຸກຄົນເນາະ ວັນທີ 2 ພິນມາ ເດືອນ 8 ແຕ່ບ່າວເຈີຂໍໄປກໍ ໂອ້ ພີ່ນ້ອງ ຫຼາຍເດືອນນະ ຫຼາຍເດືອນບໍ່ມາເນາະ ຂໍໄປຫຼາຍເທື່ອ ບໍ່ຮູ້ວ່າຂໍໄປເທື່ອທີເທົ່າໃດແລ້ວເນາະ ເພາະວ່າຕອນແລກມັນບໍ່ມາ ເທື່ອທີສອງ ໜ້າຈະຂໍໄປສາມເທື່ອແລ້ວເນາະ ຫຼາຍເດືອນເນາະ ໃນການຖ້າພິນເນາະທຸກຄົນເນາະ ໂອ້ ຄືບາງຄົນກໍໄດ້ໄວເນາະ ບາງຄົນກໍໄດ້ຊ້າເນາະ ບ່າວເຈີກໍເລີຍຕັດສິນໃຈພີ່ນ້ອງ ຊິກັບມາເຮັດອີກເທື່ອໜຶ່ງເນາະທຸກຄົນເນາະ ຊິພະຍາຍາມເຮັດໃຫ້ຊ່ອງຂອງເຮົານີ້ມີຄວາມເຄື່ອນໄຫວໃນການຖ່າຍຄລິບລົງຄລິບເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ທີ່ຕິດຕາມຮັບຊົມຄລິບ ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈບ່າວເຈີນຳເດີພີ່ນ້ອງເນາະ ໄດ້ມີລາຍໄດ້ເນາະ ເພີ່ມເຕີມເນາະພີ່ນ້ອງເນາະ ພໍໄດ້ເປັນຄ່າກັບເຂົ້າພີ່ນ້ອງ. ບ່າວເຈີກະບໍ່ໄດ້ຫວັງຫຍັງຫຼາຍເນາະ ອີກຢ່າງໜຶ່ງເຮົາກະເປັນຄົນທີ່ມັກໃນການຖ່າຍຄລິບ ມັກໃນການຖ່າຍຄລິບພີ່ນ້ອງ ກໍເລີຍຕັດສິນໃຈເນາະ ລຸກຂຶ້ນມາເຮັດອີກເທື່ອໜຶ່ງ ເພາະວ່າເຮົາກະເຫັນຄົນອື່ນໆເນາະ ທີ່ເພິ່ນເຮັດຢູທູບ ໄດ້ເງິນຫຼາຍເດ້ພີ່ນ້ອງ ເຂົາໄດ້ເງິນຫຼາຍເນາະ ເຮົາກະເບິ່ງຫຼາຍໆຄົນເຮັດ ໂອ້ ກໍຄືເຮົາກໍເປັນ FC ເພິ່ນເນາະ ເຮົາກໍພະຍາຍາມທີ່ຈະຖ່າຍຄລິບລົງເນາະທຸກຄົນເນາະ ຊຶ່ງຊ່ອງເຮົາມັນກໍຜ່ານການສ້າງລາຍໄດ້ເບິດທຸກຢ່າງເນາະ ແຕ່ວ່າເຮົາຕິດທີ່ວ່າເຮົາບໍ່ມີພິນເນາະ ເຮົາກໍເລີຍບໍ່ສາມາດທີ່ຈະດຳເນີນການຕໍ່ໄປເນາະທຸກຄົນເນາະ ກໍຄືເບິດໄຟ ເບິດໄຟໃນການຖ່າຍຄລິບ. ແຕ່ວ່າເລື່ອງຄອນເທັນ ບ່າວເຈີກໍຍັງຄິດບໍ່ອອກພີ່ນ້ອງ ວ່າຊິຖ່າຍຄອນເທັນແບບໃດ ສຳລັບການໃຊ້ຊີວິດ ການທຳງານຢູ່ປະເທດໄທ ເພາະວ່າສ່ວນຫຼາຍແລ້ວໄປເຮັດງານຕັ້ງແຕ່ເຊົ້າພີ່ນ້ອງ ກວ່າຊິໄດ້ກັບມາມັນກໍມືດໄປແລ້ວເນາະ ຄິດວ່າໜ້າຈະຫາເວລາຖ່າຍຄລິບລົງຍາກເນາະພີ່ນ້ອງ ກໍໜ້າຈະ ໃຜມີຄຳແນະນຳເນາະ ຂໍຄຳແນະນຳນຳພີ່ນ້ອງ ເຮັດຄອນເທັນແບບໃດ ເຮັດຄອນເທັນກ່ຽວກັບຫຍັງເນາະ ສຳລັບຄົນທີ່ບໍ່ມີເວລາໃນຕອນກາງເວັນ ແລະ ບໍ່ມີເວລາໄປຖ່າຍຄລິບບ່ອນນັ້ນບ່ອນນີ້ເນາະທຸກຄົນ ກໍຄືເວົ້າງ່າຍໆເລີຍ ມີເວລາແຕ່ຢູ່ຫ້ອງເນາະທຸກຄົນເນາະ ບໍ່ຈັກຊິຖ່າຍຄລິບ ບໍ່ຈັກຊິເຮັດຄອນເທັນແບບໃດລົງເນາະ ຂໍຄຳແນະນຳນຳພີ່ນຳນ້ອງ ຊ່ອຍຄອມເມັນນຳທຸກຄົນເນາະ ຊ່ອຍເປັນກຳລັງໃຈເນາະ. ນີ້ໄດ້ມາແລ້ວພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຕິດບັນຫານີ້ອີກ ໂອ້ໂຫ ພີ່ນ້ອງເອີຍ ປວດຫົວ ກວ່າຊິໄດ້ມານີ້ກະໃຊ້ເວລາຫຼາຍເດືອນເນາະ ແລະກະສ້າງຊ່ອງມາກະໃຊ້ເວລາຫຼາຍປີຄືກັນເນາະ ແຕ່ມັນກະບໍ່ຫຼັ່ງດອກພີ່ນ້ອງ. ນີ້ກະຖືວ່າດີໃຈເນາະ ຢ່າງໜ້ອຍມັນກະມາເນາະ ໃສ່ຖົງໄວ້ຄັກແນ່ເນາະພີ່ນ້ອງນີ້ ອາດຊິເອົາໄປຊີນໄວ້ ຫຼືວ່າໃສ່ກອບເນາະ ມັນສຳຄັນເດ້ພີ່ນ້ອງນີ້ ພິນຢູທູບເນາະ ນີ້ ສຳລັບຄົນທີ່ເຮັດຊ່ອງນີ້ກໍໜ້າຈະໄດ້ເບິດເນາະ ເຖິງຈະສາມາດສ້າງລາຍໄດ້ເນາະທຸກຄົນເນາະ ປະມານນີ້ເນາະທຸກຄົນເນາະ. ໜ້າຕາກໍປະມານນີ້ເນາະ ພິນຢູທູບເນາະ ນີ້ ແລ້ວເນາະທຸກຄົນເນາະ ຈັ່ງໃດກໍຢ່າລືມເນາະ ເປັນກຳລັງໃຈບ່າວເຈີນຳແດ່ເດີເນາະ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບພີ່ນ້ອງເນາະ. ສຳລັບຄລິບນີ້ກໍຊິປະມານນີ້ເນາະທຸກຄົນເນາະ ແຕ່ວ່າໃຜທີ່ຢາກເລີ່ມຕົ້ນ ຫຼືວ່າຢາກເຮັດຊ່ອງ YouTube ເນາະ ເພື່ອຫາລາຍໄດ້ເສີມ ພໍໄດ້ຄ່າກັບເຂົ້າ ກະເຮັດໂລດເນາະ. ສ່ວນເງິນມັນໄດ້ແທ້ເດ້ທຸກຄົນເນາະ ມັນໄດ້ແທ້ ໄດ້ໜ້ອຍໄດ້ຫຼາຍມັນກະແລ້ວແຕ່ຍອດວິວເຮົາເນາະ ວ່າເຮົາຊິເຮັດໃຫ້ຄລິບຂອງເຮົາມີຍອດວິວຫຼາຍປານໃດເນາະທຸກຄົນເນາະ. ແຕ່ວ່າທີ່ແນ່ໆມັນໄດ້ເງິນອີ່ຫຼີເນາະທຸກຄົນເນາະ. ນີ້ ສຳລັບຄລິບນີ້ກະຝາກໄວ້ສ່ຳນີ້ເນາະທຸກຄົນເນາະ. ດຽວຄລິບໜ້າບ່າວເຈີກະຊິມາອະທິບາຍກ່ຽວກັບການຂໍພິນເນາະທຸກຄົນເນາະ ເຮົາມີເອກະສານຫຍັງແດ່ ຊຶ່ງບ່າວເຈີກະໄດ້ເວົ້າໄປເບື້ອງຕົ້ນແລ້ວເນາະທຸກຄົນເນາະ ຄ່າວໆເນາະ. ນີ້ ສຳລັບຄລິບນີ້ຝາກໄວ້ສ່ຳນີ້ເດີພີ່ນ້ອງເນາະ. ຂໍຂອບອົກຂອບໃຈທີ່ຮັບຊົມຄລິບເນາະພີ່ນ້ອງ. ຈັ່ງໃດກະຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມເພື່ອເປັນກຳລັງໃຈບ່າວເຈີນຳເດີ. ສະບາຍດີ ສະຫວັດດີຄັບ.